າບສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພີ່ນ້ອງທັງຝັ່ງໄທຝັ່ງລາວເໝິດສູ່ຜູ້ສູ່ຄົນເນາະພີ່ນ້ອງ. ມື້ນີ້ກໍມາພໍ້ກັບຊ່ອງສາວຕຸກບ້ານນາ Channel ພີ່ນ້ອງ. ມື້ນີ້ກໍ ອູ້ຍ ພີ່ນ້ອງ ມີເລື່ອງທີ່ມາເວົ້າພີ່ນ້ອງຟັງມື້ນີ້. ມື້ນີ້ຝົນຕົກໝົດມື້ພີ່ນ້ອງ ຈະເບິ່ງຢູ່ແຊບໆຢູ່ພີ່ນ້ອງ ເສື້ອຜ້າທີ່ຈະຕາກຍັງບໍ່ແຫ້ງຢູ່ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດເນາະພີ່ນ້ອງ ຝົນກະລິນຢູ່ແຫຼະ ຕື່ນມາບໍ່ໄດ້ໄປໃສພີ່ນ້ອງ. ມື້ນີ້ກະນອນ ຝົນຕົກແຮງ ລິນແຊກໆຢູ່ນີ້ພີ່ນ້ອງ. ເຂົາວ່າພາຍຸເຂົ້າຫັ້ນນະພີ່ນ້ອງ ກໍບໍ່ຮູ້ວ່າຊິເຂົ້າຮອດມື້ໃດເນາະພີ່ນ້ອງເນາະ. ແຕ່ວ່າມື້ນີ້ກໍຮູ້ສຶກວ່າແຮງພໍສົມຄວນລະ ຝົນກະໄດ້ພີ່ນ້ອງ. ທັກທາຍສະບາຍດີເດີພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງຢູ່ທາງຝັ່ງໄທຫັ້ນນະພີ່ນ້ອງ ທີ່ວ່າຊ່ວງຝົນຕົກຝົນລິນ ທີ່ຫົວແຜ່ນດິນໄຫວຫັ້ນນະພີ່ນ້ອງ ກະຕິກກໍເຫັນຂ່າວຢູ່ພີ່ນ້ອງ ເປັນຈັ່ງໃດ ກໍເປັນກຳລັງໃຈໃຫ້ທຸກຄົນເນາະພີ່ນ້ອງເນາະ. ຂໍໃຫ້ຜ່ານວິກິດນີ້ໄປໄດ້ເນາະພີ່ນ້ອງ. ທາງບ້ານກະຕິກກະຕົກແຮງພໍສົມຄວນ ລິນຢູ່ແຊກໆ ບໍ່ໄປໃສພີ່ນ້ອງ ຕື່ນແຕ່ນອນ. ມື້ນີ້ກະຕື່ນທີ່ນອນ ບໍ່ມີກິນສັງກະບໍ່ຮູ້ພີ່ນ້ອງ ຝົນກະຕົກແດ່ ຈັກຊິຫາຫຍັງກິນພີ່ນ້ອງ ຕິກກະໄດ້ ຈັກຊິໄປຫາກິນຢູ່ໃສ ຝົນກະຕົກ ຈັກຊິປີ້ງປາແຫຼະພີ່ນ້ອງ ຕຳແຈ່ວໝາກເລັ່ນ ຄິດວ່າຕົກແຮງເລີຍເດ້ພີ່ນ້ອງ ລິນຢູ່ນະ ປະແປະປະແປະຢູ່ຫັ້ນ. ມື້ນີ້ບໍ່ໄດ້ໄປໃສເລີຍເດ້ພີ່ນ້ອງ ຝົນຕົກ ນີ້ລະ ວ່າກະປົບຝົນ. ໂອ້ຍ ລິນແຊກໆ ບໍ່ແມ່ນ ຖາມວ່າມັນແຮງບໍ່ພີ່ນ້ອງ ກໍບໍ່ແຮງນະ ແຕ່ວ່າມັນລິນແຊກໆ ຊິໄປໃສກໍຍາກພີ່ນ້ອງ. ລິນອີ່ຫຼີ ບັນຍາກາດມັນກໍໜ້ານອນ. ບັນຍາກາດບ້ານນອກ ບັນຍາກາດບ້ານກະຕິກກໍປະມານນີ້ພີ່ນ້ອງ ຊ່ວງແລງໆ. ຕົກຕະຫຼອດພີ່ນ້ອງ ທ້ອງຟ້າກໍຄຶ້ມ ແບບທ້ອງຟ້າມັນກໍມືດຫັ້ນນະພີ່ນ້ອງ ມືດແບບວ່າ ແບບໃດ ແບບໜ້າຝົນນີ້ແຫຼະພີ່ນ້ອງ ແບບໜ້າຝົນນີ້ແຫຼະ ປຽກເປື້ອນໝົດພີ່ນ້ອງ. ແຕ່ວ່າກໍປຽກເປື້ອນ ຄາວນີ້ເອົາງົວມາຜູກໃສ່ນີ້ມັນແຫ້ງດີເລີຍ ພໍ່ກໍຈັກວ່າຜູ້ໃດ ເອີ ມາຜູກຢູ່ກະລາງພຸ້ນ ມັນປຽກເດ້ ໃຫ້ມັນແຊະ ຈັກຍ່ຽວງົວຍ່ຽວຄວາຍນະ. ຈັກຊິວ່າຈັ່ງໃດ ບັນຍາກາດບ້ານນອກເນາະພີ່ນ້ອງ. ນີ້ກໍຕື່ນແຕ່ນອນນີ້ພີ່ນ້ອງ ວ່າກໍໜາວຝົນ ຄືມັນຈະປຽກ ມັນຊື້ນພີ່ນ້ອງ. ພີ່ນ້ອງ ລົດມາ ຈັກເຂົາມາແຕ່ໃສ ເອົາແມ່ນມາຫາມາ. ລົດຕູ້ຄັນນີ້ ລົດຕູ້ທາງດອນນີ້. ຝົນ ມັນໜາວຝົນ. ບັນຍາກາດຊ່ວງຝົນຕົກ. ລິນໝົດມື້ເດ້ພີ່ນ້ອງ ບໍ່ແມ່ນວ່າສະຕິຊິຕົວະໄດ້ ເວົ້າອີ່ຫຼີເດ້ນີ້ ລິນໝົດມື້ອີ່ຫຼີເດ້ນີ້. ຖ່າຍໃຫ້ພີ່ນ້ອງເບິ່ງບັນຍາກາດບ້ານສະຕິເນາະພີ່ນ້ອງເນາະ. ບັນຍາກາດຊ່ວງຍາມແລງໆ. ບັນຍາກາດຊ່ວງຍາມແລງພີ່ນ້ອງ. ໃກ້ຊິມືດແລ້ວພີ່ນ້ອງ 5 ໂມງ ຫຼັງຄາສະຕິກກໍຮົ່ວພຸ້ນແຫຼະ. ຈັກເຮັດສັງຄົມແລ້ວພີ່ນ້ອງ ບໍ່ຮູ້ຊິໄປທາງໃດ ມື້ນີ້ຕິກະມາຍ່າງປີ້ງກິນພີ່ນ້ອງ ຝົນຕົກແຮງ ຝົນຕົກລິນໝົດມື້ເນາະພີ່ນ້ອງເນາະ ມີແນວຊິກິນພີ່ນ້ອງເອີຍ ເລີຍມາຍ່າງກິນ. ເມືອງບໍ່ໄກເດ້ບາດ ໂອ້ຍ ຕົກລິນພີ່ນ້ອງເນາະ ເດີ ຊື້ນຳເດີ. ຢາກຊື້ ຢາກຊື້ຕຳຜັກ. ຝົນຕົກອີ່ຫຼີເດ້ມື້ນີ້ ຝົນຕົກລິນອີ່ຫຼີເດ້ ພີ່ນ້ອງນີ້. ຝົນຕົກລິນອີ່ຫຼີເນາະພີ່ນ້ອງ ມື້ນີ້ໂຄດເຫຼືອດີ ແມ່ສະຕິກກໍມາຍ່າງຊີ້ນກິນພີ່ນ້ອງ ບັນຍາກາດໜາວໆ ພີ່ນ້ອງ ກຳລັງຍ່າງກິນ. ບັນຍາກາດໜ້ານອນ ໜ້ານອນພີ່ນ້ອງເອີຍ. ສີດຫົວໄລ່ ສ່ຳນີ້ກໍພໍກິນແລ້ວພີ່ນ້ອງ ມັນຫຼາຍແລ້ວ. ຝົນຕົກມາ ບັນຍາກາດກໍຊິໜາວໆ ເນາະພີ່ນ້ອງເນາະ. ໜາວເດ້ພີ່ນ້ອງ ເຂົາຫຼິ້ນມື້ນີ້ ມື້ນີ້ວັນທີ 27 ພີ່ນ້ອງ. ນີ້ວັນທີ 27. ນຊິມາເຮັດສັງພີ່ນ້ອງເອີຍ. ທາງໃດ ໂອ້ ໄປຍ່າງຊີ້ນ ຊື້ຊີ້ນກິນ. ອາກາດກໍໜາວ. ເອີນາ ຄືມາຢ້ານແມ່ແນວນັ້ນນະ ເຊື່ອແມ່ຕີນຢ່າ ກໍຊິຟາດຫົວບັກອັນນີ້ກ່ອນນາ ຄວາມ ຄວາມ ຄວາມ. ເຈັບມາກ ເອົາໄປເບິ່ງເອົາແຕ່ເຈົ້າ ແພດເອົາໄປໂຮງໝໍ ບາດເຈົ້າລົງທະເລ ກ່ຽວກັນເດ້. ເຈັບນຳເດ້ ບອກໃຫ້ເດີ. ບັນຍາກາດຍາມແລງ ບັນຍາກາດຍາມແລງຄັກເດີ ບັນຍາກາດຍັງບໍ່ຍັງຕົກ ເພິ່ນຍັງຫຼິ້ນຢູ່ ແລ້ວພາຍັງເມີດເລີຍ ແລ້ວວ່າ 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 ເອົາໄປນອນແບບນີ້ວ່າ ໂທລະສັບມີ ຊື້ໃຫ້ ບໍ່ຢາກຮັກສາ ໂທລະສັບມີ ບໍ່ຊື້ໃຫ້ ເລື່ອງຂອງເຈົ້າແລ້ວ ບໍ່ໃຫ້ແລ້ວບາດນີ້ ບໍ່ໃຫ້ແລ້ວ. ມັນດື້ເກີນພີ່ນ້ອງ ຕິດລົງໄປ ປຸກຕາຍເລີຍ. ຊີ້ນຈັກຊິກິນຈັ່ງໃດພີ່ນ້ອງ. ງົວນະ ຂ້າງບ້ານນີ້ນະ ເຂົາຕາຍ ງົວມັນ ແມ່ນງົວຕາຍດອກພີ່ນ້ອງ ງົວມັນລົ້ມຫັ້ນນະ ງົວເຖົ້າມັນໜາວຝົນຫັ້ນນະ ງົວເຖົ້າແລ້ວ ແລ້ວບາດນີ້ເຂົາກໍເລີຍມາເລົ່າໃຫ້ເອົາຊ່ວຍນະ ບ້ານໃກ້ເຮືອນຄຽງກັນນະ ກໍຕ້ອງຊ່ວຍກັນ ເວລາສັດສາວາສິ່ງຕາຍນະພີ່ນ້ອງ ໃຫຍ່ໆ ງົວຄວາຍເດີ ງົວຄວາຍລົ້ມ ອັນນີ້ມັນໜາວຝົນ ກໍເລີຍເອົານຳເຂົາມາ ກໍເລີຍເຮົາຈະເອົາຜູ້ຊົມເຊີຍ ຜູ້ຊົມເຊີຍມາເລີຍ. ອັນນີ້ກໍເຂົາຕີຜູ້ຊົມເຊີຍກໍຫຼາຍເຕີບນະພີ່ນ້ອງ ສົມຄວນຢູ່ ຕິດເຊື້ອ ຕິດ ກໍຊື້ໄວ້ໃຫ້ເດັກນ້ອຍຕົກຮຽນແດ່ນະພີ່ນ້ອງ. ທີແລກທີ່ກໍຊິເຮັດລາບເລືອດກິນນະ ລາບຂົມນະພີ່ນ້ອງ ແຕ່ມາເບິ່ງສີມັນບໍ່ງາມນະ ຕິກໍເລີຍບໍ່ກ້າ. ຕອນດຽວກໍພາມືກໍອີ່ມແລ້ວພີ່ນ້ອງ ບໍ່ກິນຫຼາຍດອກ. ນີ້ແມ່ນອີກ ເອົາໄປນວດມາໃສ່. ບັກພິກຕຳແຈ່ວພີ່ນ້ອງ ຈະປີ້ງບັກພິກຕຳແຈ່ວ. ແຈ່ວຂົມບໍ່ຢາກເລີຍ ຄິດຢາກເລີຍພີ່ນ້ອງ ແຈ່ວຂີ້ດຽດ ແຈ່ວຂີ້ດຽດ. ຝົນພີ່ນ້ອງເອີຍ. ຊິມາເອີ້ນຂ້ອຍ ຕີຫົວເຈົ້າຫັ້ນ ໄປຢູ່ລົດນຳເມຍເຈົ້າເຖົ້າຮູ້ຫັ້ນ ແມ່ເວົ້າບໍ່ຟັງລະໄປໂລດ ໄປຢູ່ນຳໃຜກໍໄປ. ມື້ແລງກໍຊິນອນນຳຂ້ອຍເດີ ໄປນອນນຳເມຍເຈົ້າໂລດເຖົ້າຮູ້. ຊິມີຫອມຫົວແດງນຳພີ່ນ້ອງຈ້າ ປີ້ງຫອມຫົວແດງພີ່ນ້ອງ. ຫອມຫົວແດງ ຫາຜັກກໍຢາກກິນຕະຫຼອດ. ປີ້ງຫອມຫົວແດງ ປີ້ງໝາກເລັ່ນ ໝາກເຂືອເລັ່ນນຳພີ່ນ້ອງ. ປີ້ງໝາກພິກໃຫ້ມັນສຸກກ່ອນ ແລ້ວມັນຈັ່ງຫອມ. ຝົນຕົກ ຝົນຕົກລິນພີ່ນ້ອງ ນັ່ງເຂົ້າ ເຂົ້າໄຟ ນັ່ງ ຝົນຕົກລິນ ນັ່ງເຂົ້າເຕົາໄຟ ຍ່າງຂອງກິນ ນັ້ນລະພີ່ນ້ອງ. ນີ້ພີ່ນ້ອງ ບັນຍາກາດສຸດຍາມແລງໆ ເຮັດກິນເຮັດຢາກພີ່ນ້ອງ ປີ້ງຊີ້ນ ຕຳແຈ່ວພີ່ນ້ອງເອີຍ. ທັກທາຍສະບາຍດີພີ່ນ້ອງເດີ ໝົດສູ່ຜູ້ສູ່ຄົນຈ້າ. ຂອບຄຸນທຸກໆຄົນທີ່ເຂົ້າມາຕິດຕາມທັງຊ່ອງສາວຕິກບ້ານນາ. ຝົນນີ້ກໍຍັງບໍ່ເຊົາຢູ່ພີ່ນ້ອງ ຍັງຕົກ ຕົກຢູ່ໝົດມື້ມື້ນີ້ພີ່ນ້ອງ. ທີ່ວ່າຝົນຕົກແຮງດີມື້ນີ້ນະ. ທັກທາຍສະບາຍດີພີ່ນ້ອງເດີ ພີ່ນ້ອງມາກິນເຂົ້າແລງນຳກັນ ປີ້ງຊີ້ນ ຕຳແຈ່ວພີ່ນ້ອງ. ໄປທາງໃດກໍຍາກພີ່ນ້ອງ ມື້ນີ້ເພິ່ນລິນພີ່ນ້ອງເອີຍ ເພິ່ນປີ້ງໝາກເລັ່ນ ປີ້ງໝາກເລັ່ນ ປີ້ງຫົວຫອມ ແຊບແລ້ວ. ມັນກໍແຊບອີກ ປາເລລິ ດຽວຊິພາໄປຫົວນະ. ໂອ້ຍ ຮະ ຢູ່ໄປນີ້ກໍລ້າງໄຟໄວ້ຖ້າກ່ອນ ເຂົ້າໄວ້ມັນ ຕົວນັ້ນມັນຊິຄິວ ມັນແຮກເລັກ. ນີ້ກະລ້າງອອກແລ້ວ. ອູ້ຍ ໄປກະລ້າງພຸ້ນ. ມັນຢູ່ປ່າໄດ້ ມັນຍັງຢູ່ໄດ້.